ໃຫ້ຈິງ ໃຫ້ຈິງ ທຳຈິງນະ ໃຫ້ອີ່ຫຼີ ບໍ່ແມ່ນໃຫ້ເຈົ້າໃຫ້ ອ້າຍໃຫ້ເຈົ້າເນາະ ນະ ຮັກແພງ ຮັກເດີ ຮັກເດີ ຄວາມຮັກຄວາມແພງ ໄປທາງໃດ ບໍ່ວ່າຊິມາໜ້ອຍຫຼືມາຫຼາຍ ກໍຄືມາ ຄວາມຮັກຄວາມແພງ ຄືຮັກແພງນ້ອງຈ້ອຍນີ້ ສ່ຳນ້ອງສາວ ຫຼ້ານ້ອຍນີ້ຍັງບໍ່ໄດ້. ອ້າຍບໍ່ຮູ້ເຈົ້າຊິສູ້ນຳຮອດມື້ໃດ ອ້າຍບໍ່ຮູ້ເຈົ້າຊິໄປຈາກອ້າຍມື້ໃດນໍ ແວະປ່ຽນຢາງລົດ ແລ້ວກະເດີນທາງຕໍ່ເນາະ ບໍ່ໄດ້ແວະຮອດພະທາດສີໂຄດຕະບອງ. 6 ໂມງພໍດີ 6 ໂມງຮຽບຮ້ອຍ. ມື້ນີ້ອ້າຍຍັງບໍ່ມີໝ່ອງໄປ ເສື້ອຜ້າໃໝ່ໆຍັງຫາຍໃສ່ ຕອນນີ້ບໍ່ສຸກຫິວລະພີ່ນ້ອງ ບໍ່ໄດ້ກິນເຂົ້າງ່າຍເພິ່ນ ຢາງລົດຮົ່ວ ວ່າຊິມາພາກັນມາກິນຢູ່ທ່າແຂກ ແຕ່ວ່າມາຮອດທ່າແຂກ ບໍ່ທັນຮອດທ່າແຂກຊ້ຳ ຢາງແຕກຊະກ່ອນ. ໂອ້ຍ ຈັ່ງແມ່ນພວກເຮົາ ຊອກກິນເຂົ້າກ່ອນ ວ່າແຖວນີ້ບໍ່ ວ່າຮ້ານແຖວນີ້ບໍ່ ຫວ່າງນີ້ບໍ່ ແມ່ນບໍ່ ບໍ່ແມ່ນ ກາຍປ້ຳນ້ຳມັນໄປ. ບັນຍາກາດຍາມແລງອີກພີ່ນ້ອງ ຢູ່ທີ່ບ້ານນາດີ ເອົາແວະບ້ານນາດີໜ້ອຍໜຶ່ງ. ເອົາ ມີຫຍັງຫັ້ນນະ ຫີນ ດຽວໆ ເຈົ້າ ນີ້ ແລ້ວພີ່ນ້ອງບ້ານນາດີ ໄປເຕະຟືນໃນ ສະບາຍດີ. ໂອ້ຍ ໄປແບກຟືນມາເນາະ. ໂອ້ ພຸ້ນເດີ ໄປພຸ້ນນະ ມາແຕ່ພຸ້ນ ແຕ່ເຈົ້າເດ້ ໄປນຳເຜີຍ. ໄປແລ້ວ ນ້ອງບ້ານນາດີ. ໄປນຳເຜີຍ ຊິໄປບໍ່ມື້ນີ້ຫາ? ຊິໄປບໍ່ບຸນຫາ? ບໍ່ ອ້າຍເອີຍ ບໍ່ມີເງິນ. ໂດຍ ນັ້ນແຫຼະ ເຮົາກໍບໍ່ມີເງິນ ເອົາຢ່າລະ ເຮົາກໍດີ. ເອົາ ເຂົ້າໄປຍັງໝູ່ບ້ານນາດີກັນຈັກໜ້ອຍພີ່ນ້ອງ. ທາງເຂົ້າບ້ານນາດີກະຍັງສວຍງາມເໝືອນເດີມ ເໝືອນເດີມ ເໝືອນເດີມເລີຍ. ນີ້ ເອົາ ອັນນີ້ກະທີມງານເຮົາກະມາເໝືອນເດີມ ບ່າວສຸກສັນ ແລ້ວກະນັ້ນທາງພຸ້ນ ກອງໄຊ Channel. ມື້ນີ້ມາຢ້ຽມຢາມພີ່ນ້ອງບ້ານນາດີຈັກໜ້ອຍໜຶ່ງ ດົນແລ້ວເດ້ບໍ່ໄດ້ມານະ. ດົນແລ້ວ ຈັກໜ້ອຍເພິ່ນລືມໄດ໋. ເອີ ຮອດແລ້ວພີ່ນ້ອງ ຮອດແລ້ວ ໝູ່ບ້ານນາດີ. ຊິມາຖາມວ່າມີໃຜແດ່ເນາະ ຊິໄປບຸນນີ້ ຈົນລືມວ່າໂຊນໃດເປັນແນວໃດແລ້ວໄດ໋ນີ້ໄດ໋. ມິນິມາດແລ້ວນີ້ນະ ຍິ້ມເປີຍແລ້ວໄດ໋. ອຶບ ໂອ້ ສະບາຍດີຜູ້ສາວ. ຜູ້ສາວແລ້ວນີ້ ສາວແມ່ຮ້າງ. ເຈົ້າແມ່ໝ້າຍ. ເອົ້າ ແມ່ຮ້າງໄດ໋ ຢ່າເວົ້າແມ່ໝ້າຍແມ່. ຄົນຕາຍຈັກ. ບໍ່ໄປບຸນເນາະ? ໄປ. ໄປ ມື້ອື່ນຈະໄປ. ມື້ອື່ນຈະໄປ ມື້ສຸດທ້າຍເນາະ. ໂອ້ ສາວແມ່ຮ້າງແກ່ ໜ້າຕາຍັງດີ ເຈົ້າຖືກສາມີປ່ອຍປະລະໄປ ຜົວເຈົ້າໜີປະເຂົາໄປມີເມຍໃໝ່ ປ່ອຍປະນ້ອງໄວ້ໃຫ້ລ້ຽງລູກສາມຄົນ. ສາມຄົນ ໄປເອົາສີ່ຄົນພຸ້ນແຫຼະ. ໂອ້ຍ ເນາະ ອິດສາ. ໂອ້ ເອົາ ຈັ່ງໃດກໍຍັງງາມຄືເກົ່າ ຍັງງາມຄືເກົ່າ. ງາມແລ້ວ ຄືເກີດໃໝ່ ຄືດຽວນີ້ຍັງບໍ່ຍົງ. ເອົາ ຈັ່ງໃດກໍລ້ຽງລູກ ໜຶ້ງເຂົ້າບໍ່ດຽວນີ້ຫະ? ບໍ່ເຮັດຫຍັງ ບໍ່ເຮັດຫຍັງກິນເລີຍ. ບໍ່ຢາກກິນ ຄິດຮອດຜົວ. ຄິດຮອດຜົວ. ດຽວນີ້ຢາກໃຫ້ຜົວກັບມາແມ່ນບໍ່? ເອີ ຢາກໃຫ້ກັບແລ້ວ ຫາກເພິ່ນບໍ່ກັບ ເພິ່ນ ເພິ່ນບໍ່ກັບ ເພິ່ນເອົາເມຍໃໝ່ແລ້ວບໍ່ດຽວນີ້? ບໍ່ໄດ້ເອົາ ບໍ່ທັນ ບໍ່ທັນໄດ້ເອົາ ຍັງປຸກເຮືອນ ຍັງປຸກເຮືອນຢູ່. ໂອ້ຍ ເນາະ ດຽວຂ້ອຍຈະໄປຣີວິວເບິ່ງວ່າເຮືອນເພິ່ນຢູ່ໃສ. ຢູ່ໜອງດົງແຫຼະ ໜອງດົງເນາະ. ເອົາ ໂອເຄເດີ ໄປກ່ອນ. ຊາວເພິ່ນລໍເນາະ ເນາະ. ເອີ ໄປກ່ອນ ບາຍບາຍ. ໂອ້ໂຫ ເບິ່ງບັນຍາກາດຍາມແລງພີ່ນ້ອງ ບໍ່ແມ່ນທຳມະດາເດີ. ພຸ້ນນະ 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 ລົດໄຖ ລົດໄຖ. ສະບາຍດີສອງລູກ ສະບາຍດີ. ເອີ ນີ້ບັນຍາກາດ ໂອ້ໂຫ ບ້ານນາດີພີ່ນ້ອງ ບໍ່ແມ່ນທຳມະດາເດີ ບ້ານນາດີເຮົາ. ເອີ ເບິ່ງທຳມະຊາດບ້ານນາດີ. ໂອ້ຍ ຄິດຮອດຍ້ອນອະດີດແລ້ວແຫຼ້ວພີ່ນ້ອງເອີຍ ເບິ່ງດູ. ນີ້ມາແລ້ວ ນາງເອກເຮົາ ສຳບາຍດີ ຢູ່ດີມີແຮງ ອັນແຮງບໍ່? ສະບາຍດີລູກ ສະບາຍດີລູກ. ຢ້ານແຮງ. ບໍ່ຢ້ານພຽງກະທໍ້ບໍ່? ບໍ່ສະບາຍ ເຂັນມຸກຍ້ອຍຢູ່. ຂອບໃຈຫຼາຍໆ. ຊ່ວງນີ້ຮູ້ສຶກສຸຂະພາບບໍ່ຮ່າງກາຍ. ເອີ ອັນນີ້ກໍຄືຮ້ານນ້ອງຈ້ອຍເນາະ ເປັນ ມື້ໃດໄປບຸນນີ້ຫະ? ນ້ອງຄືຊິບໍ່ໄດ້ໄປດອກ ເພາະວ່າມັນຍາກຫຼາຍຢ່າງແຮງ ແລ້ວກໍຫຼານແດ່. ຍາກຫຼານແດ່. ເອີ ແລ້ວກໍຫຼັກໆກໍບໍ່ມີເງິນນັ້ນລະ. ເອີ ບໍ່ມີປະລະ ບໍ່ມີປະລະແລ້ວ. ເອີ ປະລະຍິ. ໂດຍ. ເອີ ຍິ ບໍ່ແມ່ນຍິຫຼານ ຍິເຈີ. ເອີ ຍິ ຍິເອງໃດ. ອ້າຍນີ້ມາ ຊິໄປບຸນ ຫຼືວ່າມາແຕ່ບຸນ? ມາແຕ່ບຸນ. ເຫັນຄລິບຢູ່ ໄປຫຍັງເກາະ ໄປລຳວົງບໍ່? ເອີ ໄປລຳວົງ. ດຽວຢູ່ກັບນ້ອງຈ້ອຍໜ້ອຍໜຶ່ງກ່ອນ. ສົມມຸດເນາະ ສົມມຸດວ່າອ້າຍ ໂອ້ຍ ອ້າຍມີທຶນບໍ່? ມື້ນີ້ເງິນອ້າຍໄດ໋ ອ້າຍຊິເອົາທຶນໃຫ້ ເອົາທຶນໃຫ້ນ້ອງຈ້ອຍ ເອົາບໍ່? ຕໍ່ທຶນໃຫ້ ຕໍ່ທຶນອີ່ຫຼີນີ້. ໂອ້ຍ ບໍ່ແມ່ນ ບໍ່ແມ່ນພີ່ນ້ອງ ບໍ່ແມ່ນ. ໂອ້ຍ ບໍ່ແມ່ນ ບໍ່ແມ່ນເດີ ນີ້ບໍ່ແມ່ນ ບໍ່ແມ່ນ. ດຽວຕໍ່ທຶນໃຫ້ນ້ອງຈ້ອຍ. ນີ້ ໂຕນີ້ ອັນນີ້ອ້າຍໃຫ້ ຕໍ່ທຶນ ຕໍ່ທຶນໃຫ້ນ້ອງຈ້ອຍ ເພາະວ່າດົນແລ້ວບໍ່ໄດ້ມາຢ້ຽມຢາມ ກະຍັງຮັກແພງຄືເກົ່າ ຄິດຮອດບ່າວຕ້ອມຢູ່. ອັນນີ້ 1,000 1,000 ສຳລັບຄົນທີ່ເຂົາເຈົ້າ ເຊື່ອຢ່າງໃດ ເຂົາເຈົ້າມີ ມັນກະເປັນເສດສ່ຽວ ແມ່ນ ເລັກໆນ້ອຍໆເນາະ ແຕ່ສຳລັບເຮົາຫັ້ນນະ ຜູ້ທີ່ຫາເຊົ້າກິນຄ່ຳ ເພື່ອຊິຫາໄດ້ ບໍ່ຕຽງຄືກັນພີ່ນ້ອງ ເພື່ອຊິຫາໄດ້ສ່ຳນີ້ນີ້ ບໍ່ແມ່ນຂອງງ່າຍ ແຕ່ເປັນຫຍັງຈັ່ງແບ່ງໃຫ້ນ້ອງ ຍ້ອນວ່າເຮົາເຊື່ອວ່າ ຄົນລົ້ມຢ່າຟ້າວຂ້າມ ໄມ້ລົ້ມຂ້າມໄດ້ ແຕ່ຄົນລົ້ມຢ່າຟ້າວຂ້າມ. ນ້ອງຈ້ອຍນີ້ບໍ່ແມ່ນວ່າລົ້ມ ແຕ່ວ່າຄົນບຸກບືນ. ອັນນີ້ອ້າຍໃຫ້ ແທ້ຫວາ? ແທ້ ຕໍ່ທຶນ ຕໍ່ທຶນ ໃຫ້ຈິງ ໃຫ້ຈິງ ທຳຈິງນະ ໃຫ້ອີ່ຫຼີ. ບໍ່ແມ່ນໃຫ້ເຈົ້າໃຫ້ ອ້າຍໃຫ້ເຈົ້າເນາະ. ນະ ຮັກແທ້ ຮັກເດີ ຮັກໄດ໋ ຄວາມຮັກຄວາມແພງ ໄປທາງໃດ ບໍ່ ວ່າຊິມາໜ້ອຍຫຼືມາຫຼາຍ ກໍຄືມາ ຄວາມຮັກຄວາມແພງ ຄືຮັກແພງນ້ອງຈ້ອຍນີ້ ສ່ຳນ້ອງສາວຄົນໜຶ່ງ. ຫຼ້ານ້ອຍນີ້ຍັງບໍ່ໄດ້ໃຫ້ເງິນໃດ໋ ວ່າແທ້ ແຕ່ວ່ານ້ອງນີ້ເປັນຫຍັງຈັ່ງໃຫ້ ຍ້ອນວ່າຍັງຫຼາຍສິ່ງຫຼາຍຢ່າງທີ່ເຮົາຍັງຕ້ອງໄດ້ເພິ່ງພາອາໄສກັນລະເນາະ. ຄືບ່າວຕ້ອມກໍຢູ່ໄກ ເພື່ອຊິຫາເງິນຫາຄຳມາ ມັນກໍບາງເທື່ອລາຍຮັບອາດຊິບໍ່ໄດ້ສົມກັບເຮົາຕັ້ງໃຈເນາະ. ອ້າຍກໍຜູ້ໜຶ່ງກໍບໍ່ໄດ້ຫຼາຍດອກ ກໍພໍຖູໆໄຖໆ ແຕ່ກໍຢາກໃຫ້ ຢາກໃຫ້ນີ້ ໃຫ້ນ້ອງ. ຂອບຄຸນຫຼາຍໆ ແລ້ວກໍຕ້ອງກາບຂອບໃຈອ້າຍຕຽງຫຼາຍໆເດີ ທີ່ເອົາເງິນໃຫ້ນ້ອງ 1000 ເພື່ອຊິມາຕໍ່ທຶນ ຫຼືວ່າສ້າງເງິນ 1000 ໃຫ້ສ້າງລາຍໄດ້ ແລ້ວກໍເຈືອຈູນຄອບຄົວ ເປັນທຶນ ເປັນກຳໄລ ໃຫ້ງອກເງີຍໄດ້ຫຼາຍກວ່ານີ້. ກໍຕ້ອງຂອບມົກຂອບໃຈ ຕ້ອງກາບຂອບຄຸນອ້າຍຕຽງຫຼາຍໆ ຄອບຄົວຂອງອ້າຍຕຽງ ແລ້ວກໍຄອບຄົວອ້າຍກອງໄຊ ບ່າວສຸກສັນ ມື້ນີ້ເພິ່ນມານຳເນາະພີ່ນ້ອງ ກໍຂອບໃຈຫຼາຍໆ. ເຖິງຄົນອື່ນຊິມອງວ່າເປັນເສດສ່ຽວຂອງຜູ້ເຂົາມີ ແຕ່ສຳລັບສາວຈ້ອຍນະ ເພື່ອຊິໄດ້ເງິນ 500 ກີບ 1000 ຕ້ອງບຸກບືນ ຕ້ອງເຮັດອີ່ຫຍັງຫຼາຍໆຢ່າງ. ຕອນເຊົ້າໄປຊື້ເຄື່ອງ ບໍ່ຮູ້ວ່າຊິເປັນຈັ່ງໃດ ເຄີຍເສຍໃຈ ເຄີຍຮ້ອງໄຫ້ ຍ້ອນໄປນັ່ງລົດຈັກ ຂີ່ລົດຈັກໄປຕະຫຼາດພີ່ນ້ອງເອີຍ ສອງເທື່ອລະ. ກໍຂອບໃຈອ້າຍຕຽງຫຼາຍໆ ເພິ່ນນັ້ນຊ່ອຍເຫຼືອມາຕະຫຼອດພີ່ນ້ອງເອີຍ. ກໍມີຜູ້ໜຶ່ງເນາະ ຫຼືວ່າບາງຄົນວ່າງ່າຍຊະ ຊິໃຫ້ອ້າຍຕຽງຊ່ອຍຈົນ ອັນນີ້ຂໍອະນຸຍາດເນາະ ໃນເມື່ອເຫັນແບບຈັ່ງຊີ້ແລ້ວນະ ຊິເວົ້າວ່າ ຜູ້ນັ້ນກໍຊິໂທມາຫາດ້ວຍຕົວເອງແລ້ວວ່າ ບໍ່ມີມືບໍ່ມີຕີນຫວາ ຄືໃຫ້ເຂົາຊ່ອຍມາຕະຫຼອດຫັ້ນນະ. ອັນນີ້ກໍຕ້ອງຂອບໃຈຫຼາຍໆເດີ ທີ່ເປັນຫ່ວງ ແລ້ວກໍໂທມາທັກຖາມ. ອັນນີ້ກໍຂອບໃຈທີ່ຄຳເວົ້າມື້ນັ້ນ ເຮັດໃຫ້ມີແຮງຜັກດັນ ເຮັດໃຫ້ມີກຳລັງໃຈ ແລ້ວກໍຂອບໃຈຜູ້ທີ່ໃຫ້ກຳລັງໃຈ ຄອມເມັນດີໆ ເປັນຫ່ວງ. ມື້ນີ້ກໍນ້ອງດີໃຈໄດ້ຕຽງ ມີຜູ້ຫຼັກຜູ້ໃຫຍ່ເພິ່ນມາຢ້ຽມມາຢາມນ້ອງ ຄືພີ່ວຸດ ພີ່ສັກ ບຸນແໜ້ນ ເພິ່ນກໍມາຢ້ຽມຢາມ. ເພິ່ນໄປທ່ຽວຢູ່ບ້ານນາທານ ເພິ່ນກໍຍັງແວະມາເອົາສິ່ງຂອງໃນຢູ່ໃນກິນໃຫ້ນ້ອງ ກໍຕ້ອງກາບຂອບພະຄຸນເພິ່ນຫຼາຍໆ. ຄືຈັ່ງຊີ້ເນາະພີ່ນ້ອງ ຄືໃນໄລຍະຜ່ານມານະ ຫຼາຍຄົນກໍວ່າ ບ່າວຕຽງຄຳຄືຊິບໍ່ໄປຫານ້ອງ. ອັນນີ້ກໍບໍ່ຢາກເວົ້າດອກເລື່ອງໂຕນີ້ເນາະ ແຕ່ວ່າເຮົາມີພາລະກິດຂອງເຮົາອີ່ຫຼີ. ບໍ່ແມ່ນວ່າມາເທື່ອໃດເຮົາຕ້ອງໃຫ້ ມີຂອງໃຫ້ຈັ່ງມາ ບໍ່ແມ່ນເນາະ. ຄືລາຍຮັບຂອງອ້າຍຜູ້ນີ້ນະ ເລັກໆນ້ອຍໆ ທີ່ມັນອາດຈະບໍ່ໄດ້ຫຼາຍ ແຕ່ເຮົາກະຢາກໃຫ້ນ້ອງມີຕົ້ນທຶນເນາະ ສູ້ເພື່ອຫຍັງ ກະສ້າງຖານະຕົວເອງ ສ້າງ ເຂົາເອີ້ນວ່າສ້າງໃຫ້ຕົວເອງມີຢູ່ມີກິນ ລໍຖ້າສາມີທີ່ໄປຫາເງິນຢູ່ທາງຕ່າງປະເທດເນາະ. ຄົນເຮົາສູ້ຜູ້ດຽວກະວ່າ ສູ້ກັບຄອບກັບຄົວກະວ່າຍາກແລ້ວ ອັນນີ້ແຮ່ງສູ້ຜູ້ດຽວ. ອ້າຍກະມີເລັກມີນ້ອຍ ອ້າຍກະແບ່ງປັນ. ມື້ໃດມື້ໜຶ່ງທີ່ເຈົ້າພຽງພໍ ຫຼືອາດຈະເຫຼືອໃຊ້ເຫຼືອຈ່າຍ ຄິດເຫັນອ້າຍຄົນນີ້ກະເອົາມາໃຫ້ອ້າຍ ອ້າຍກະດີໃຈ ເວົ້າແນວນັ້ນຊະ. ເລື່ອງໂຕທີ່ ອັນນ່າ ທີ່ເຮົາອີ່ຫຍັງຜ່ານມານະ ອ້າຍບໍ່ໄດ້ຄິດຫຍັງຫຼາຍ ໃຫ້ນ້ອງນຸ່ງສ້າງເນື້ອສ້າງໂຕ ມີຫຍັງແລ້ວກະເຮັດໄປ ສ້າງ. ບ່າວຕຽງເຂົ້າໃຈວ່າການສ້າງຄອບຄົວມັນບໍ່ໄດ້ງ່າຍເລີຍພີ່ນ້ອງ. ບ່າວຕຽງນີ້ສ້າງຄອບຄົວມາ 10 ກວ່າປີ ຊ່ອຍກັນທັງຜົວທັງເມຍ ຊ່ອຍກັນໂຮມ ຊ່ອຍກັນຫາ ຜົວກະຫາ ເມຍກະຫາ ປາກກັດຕີນຖີບ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ຢູ່. ເວລານອນບ່າວຕຽງຄຳມື້ໜຶ່ງພຽງແຕ່ 3 ຊົ່ວໂມງ ບໍ່ແມ່ນເລື່ອງງ່າຍນະ ເພື່ອຊິໄດ້ເງິນກີບ 1 ບາດ 1 ມາ. ແຕ່ເງິນກີບ 1 ບາດ 1 ທີ່ບ່າວຕຽງຄຳໄດ້ມານີ້ ບໍ່ໄດ້ໃຊ້ສະເພາະແຕ່ຄອບຄົວຕົວເອງ ບໍ່ໄດ້ໃຊ້ສະເພາະເພີ່ມພູນຄວາມສຸກສ່ວນໂຕກັບຄອບຄົວເນາະ. ລູກຂໍ 10 ພັນຍັງຖາມເຫດຜົນອີ່ຫຼີ ແມ່ນ ວ່າເອົາໄປເຮັດຫຍັງ ໃຊ້ຫຍັງ ລູກຕ້ອງປະຢັດ. ເປັນຫຍັງຈັ່ງຫຼາຍຄົນກະ ຫຼືວ່າລູກເຄີຍຕັ້ງຄຳຖາມວ່າ ບັດໃຫ້ຄົນອື່ນຄືຍັງໃຫ້ຫຼາຍ ບັດລູກຂໍສ່ຳນີ້ເດ້ ຄືວ່າຂໍບໍ່ໄດ້. ບໍ່ແມ່ນ ອະທິບາຍເຫດຜົນໃຫ້ລູກເລີຍວ່າ ລູກເຮົານີ້ນະ ລູກຕ້ອງຮູ້ເຮັດຮູ້ສ້າງ ຢາກໄດ້ຢາກມີເປັນຂອງຕົວເອງ. ລູກຕ້ອງຮູ້ຈັກປະຢັດ ຮູ້ຈັກຄຸນຄ່າຂອງເງິນ. ສິ່ງທີ່ພໍ່ເອົາໃຫ້ຄົນທີ່ເຂົາເຈົ້າດ້ອຍໂອກາດນັ້ນ ກໍຄືເພື່ອໃຫ້ເຂົາເຈົ້າສ້າງຕົວເອງ. ແລ້ວໃຫ້ລູກເປັນຫຍັງຈັ່ງໃຫ້ປະຢັດ ໃຫ້ມີເຫດຜົນໃນການໃຊ້ຈ່າຍ ກໍຍ້ອນວ່າຢາກໃຫ້ລູກຮູ້ຈັກຄຸນຄ່າຂອງເງິນແມ້ແຕ່ກີບໜຶ່ງກໍຕາມເນາະ. ເຮົາຫາ ພໍ່ຫາມາໄດ້ຍາກ ເອົາໃຫ້ລູກສ່ຳນີ້. ມື້ໃດທີ່ລູກຫາເງິນໄດ້ເອງ ລູກໃຊ້ຫຍັງບໍ່ມີບັນຫາ. ອັນນີ້ຄືອ້າຍສອນ ອ້າຍສອນລູກເນາະ. ສຳລັບນ້ອງ ກໍຄືນ້ອງຂອງອ້າຍ ອ້າຍຮັກແພງ ເປັນນ້ອງຂອງອ້າຍ. ເຖິງວ່າຜູ້ໃດກໍຕາມທີ່ວ່າ ຕຽງຄຳເປັນຫຍັງຈະບໍ່ມານູ້ນນີ້ນັ້ນ ບໍ່ຕ້ອງໄປສົນໃຈດອກ ເພາະວ່າຜູ້ນັ້ນບໍ່ໄດ້ຮູ້ກັບເຮົາ ເຂົາບໍ່ໄດ້ມາຮູ້ຄວາມຮັກຂອງອ້າຍນ້ອງເຮົາ ວ່າພວກເຮົາຮັກກັນແບບໃດ ຮັກແພງກັນແບບໃດ. ເຖິງໂຕຊິຢູ່ໄກ ແຕ່ຫົວໃຈດຽວກັນ ເວົ້າຈັ່ງຊີ້ຊະເນາະ. ອັນນີ້ກໍຄືຮັກແພງອີ່ຫຼີ ບໍ່ແມ່ນວ່າມາເທົ່າໃດແລ້ວ ໂອ້ຍ ຕ້ອງມີເງິນມາໃຫ້ນ້ອງຈ້ອຍໄດ໋ ນ້ອງຈັ່ງມາຫາ. ບໍ່ໄດ້ຄິດແນວນັ້ນຈັກໜ້ອຍ. ນ້ອງຈ້ອຍກໍອາດຈະເກງໃຈເຮົາ ເກງໃຈ ເກງໃຈ ເກງໃຈເຮົາຫຼາຍເນາະ. ແຕ່ໃຫ້ເຊື່ອວ່ານີ້ເປັນດົນໆ ອ້າຍກໍຢາກມີນ້ຳໃຈ ແຕ່ວ່າຢາກຊ່ອຍນ້ອງ ກໍອ້າຍກໍໄດ້ຮັບການຊ່ວຍເຫຼືອຈາກບ່າວຕ້ອມຄືກັນເນາະ. ລາຍຮັບທີ່ອ້າຍໄດ້ ອ້າຍກໍມີແບ່ງ ເຖິງວ່າມັນຈະບໍ່ຫຼາຍເລັກນ້ອຍ ແຕ່ກໍນ້ຳໃຈປັນກັນພີ່ນ້ອງເນາະ ນ້ອງເນາະ. ເຂັ້ມແຂງ ສູ້ໆ. ຂອບໃຈຫຼາຍໆ. ເອົາ ສູ້ໆ ສູ້ໆ. ເຈົ້າກໍພາລະຫຼາຍ ນ້ອງຈ້ອຍແຮງພາລະຫຼາຍພີ່ນ້ອງ. ຈັກນ້ອງກໍຖືກອັນນັ້ນອັນນີ້ແດ່ ໂອ້ ຫຼາຍຢ່າງ ບັນຫາຄອບຄົວຂອງເພິ່ນ ຜູ້ໃດກໍບໍ່ຮູ້ໃຜດອກ ບໍ່ຕຽງກັນຫຼາຍຄືກັນ ແຕ່ກໍເຮົາກໍບິແບ່ງໄດ້ ແລ້ວກໍເປັນຫຼັກໄດ້ວ່າຊັ້ນຊະເນາະ. ເອົາ ແນວນັ້ນເດີນ້ອງເດີ ເຂັ້ມແຂງ. ກິນເຂົ້າກັນ. ດຽວອ້າຍຊິໄປຫານ້ອງປູດກ່ອນ. ພໍນ້ອງປູດ. ອ້າຍຊິໄປຫານ້ອງປູດກ່ອນເນາະ. ເອົາ ບັນຍາກາດພີ່ນ້ອງ ຮ້ານນ້ອງຈ້ອຍ ໂອ້ຍ ເຊເວັ່ນ ເຊເວັ່ນ ມື້ນີ້ມາຕໍ່ທຶນໃຫ້ນ້ອງ ມື້ນີ້ມາຕໍ່ທຶນໃຫ້ນ້ອງເນາະ. ກະຄືຊິໄດ້ຂະໜົມປະມານສີ່ຫ້າຖົງພຸ້ນແຫຼະ ມາຕໍ່ທຶນໃຫ້ເພິ່ນ. ເອົາຊື້ຊ່ອຍເຈ້ຈ້ອຍນະ. ບໍ່ຊື້ດອກ ເອົາໃຫ້ເລີຍ. ເອົາໄວ້ຂາຍຄົນອື່ນ. ອ້າຍຄົນນີ້ບໍ່ເອົາ ນອກຈາກວ່າເດັກນ້ອຍມາ. ເອົາຕົ້ມຫຍັງ? ໃຫ້ນ້ອງນ້ຳ. ພີ່ ຕົ້ມ ບໍ່ຢ້ານລຸງກໍໄດ້ລູກ. ໂອ້ ຕົ້ມສາລີບໍ່ນີ້ນ້ອງ? ໂອເຄ. ໃສ່ ໂອ້ ໄປຊື້ຢູ່ພຸ້ນຫວາ ແຖວນາທານພຸ້ນຫວາ. ເຂົາມາສົ່ງໃຫ້. ເຂົາມາສົ່ງໃຫ້. ສາລີແດງ. ໝາກສາລີ ນ້ອງຈ້ອຍເພິ່ນກໍຕົ້ມໝາກສາລີ. ບໍ່ໄດ້ມີເຮັດກິນຍາມໃດຕຽງ. ບໍ່ມີບັນຫາດອກ. ອ້າຍ ບໍ່ມີໃຜຢູ່ ແລ້ວຂ້ອຍແມ່ກໍໄປບຸນ. ອໍ ເພິ່ນໄປບຸນຕິ? ໂດຍ. ມານັ່ງ ມາຢືນກ່ອນ ຢືນ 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 ແມ່ເອົາ. ຢ້ານ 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 ຈັກໜ້ອຍຈັ່ງອັນເອົາກໍໄດ້ ດຽວອ້າຍໄປເລາະກ່ອນໜ້ອຍໜຶ່ງ. ນີ້ກໍຄືນ້ອງຈ້ອຍເນາະ ເພິ່ນກະຕົ້ມສາລີຂາຍ. ເອົ້າ ຊິມາຫຍັງ ຊິມາກິນຫຍັງຄືງົວນີ້ກໍໄດ້. ເອົ້າ ເອົາ ບັນຍາກາດຍາມແລງພີ່ນ້ອງ ຢູ່ທີ່ບ້ານນາດີ ເມືອງມະຫາໄຊ ແຂວງຄຳມ່ວນ. ໄປຫານ້ອງພອຍລະຕິ. ກອດຄັ້ງສຸດທ້າຍ ຈັກໜ້ອຍເຮົາຊິໄປເຮັດຄລິບນີ້ແຫຼະ.